ເຂົ້າມາສູ່ໄລຍະສຶກສາຄາໃຈກັບຂ້າພະເຈົ້າອີກເຊັ່ນເຄີຍທ່ານຜູ້ຊົມ. ແລະ ໃນມື້ນີ້ທາງລາຍການສຶກສາກິລາຂອງພວກເຮົາກໍໄດ້ລົງມາທີ່ສູນຝຶກອົບຮົມພາສາອັງກິດ Compassion ເຊິ່ງຕັ້ງຢູ່ບ້ານໂພນຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເຊິ່ງວ່າສູນການສຶກສາແຫ່ງນີ້ກໍເປັນສະຖານການສຶກສາໜຶ່ງທີ່ມີຊື່ສຽງໃນການສ້າງບຸກຄະລາກອນທີ່ມີຄຸນນະພາບອອກຮັບໃຊ້ສັງຄົມມາແລ້ວຫຼາຍຊຸດ. ສະນັ້ນ ລາຍການສຶກສາກິລາຂອງພວກເຮົາຈຶ່ງຈະພາທ່ານຜູ້ຊົມມາໄຂຂ້ອງໃຈນຳກັນເນາະວ່າ ສູນການສຶກສາແຫ່ງນີ້ມີຄວາມເປັນມາຄືແນວໃດ ແລະ ມີຫຼັກສູດການຮຽນການສອນທີ່ພິເສດຄືແນວໃດ. ແລະ ນອກຈາກນັ້ນ ເຮົາກໍຍັງຈະໄດ້ຮ່ວມໂອ້ລົມສົນທະນາກັບອະດີດນັກສຶກສາທີ່ຈົບການຝຶກອົບຮົມພາສາອັງກິດຈາກສູນການສຶກສາແຫ່ງນີ້ເນາະ, ເຊິ່ງວ່າປັດຈຸບັນເພິ່ນກໍສາມາດປະສົບຜົນສຳເລັດໃນການປະກອບອາຊີບຂອງຕົນມາແລ້ວ ແລະ ທັງສອງທ່ານກໍຢູ່ກັບລາຍການຂອງພວກເຮົາແລ້ວໃນຕອນນີ້. ໄປພົບກັບທັງສອງທ່ານກັນເລີຍ. ແລະ ນັ່ງຢູ່ທາງຂ້າງຂອງຂ້າພະເຈົ້າຕອນນີ້ກໍແມ່ນທ່ານ ຫຸມພັນ ແກ້ວອຸ່ນຄຳ ຜູ້ຊ່ວຍຜູ້ອຳນວຍການສູນຝຶກອົບຮົມພາສາອັງກິດ Compassion ພ້ອມດ້ວຍທ່ານນາງ ອະລຸນນີ ເພົາກອນ ອະດີດນັກສຶກສາຈາກສູນຝຶກອົບຮົມພາສາອັງກິດ Compassion ແຫ່ງນີ້ ເພິ່ນໄດ້ມາຮ່ວມໄຂຂ້ອງໃຈກັບລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ກ່ອນອື່ນຢາກຖາມທ່ານເຖິງສູນຂອງພວກເຮົາເນາະ ວ່າໄດ້ສ້າງຕັ້ງຂຶ້ນມາດົນລະບໍ່? ເຈົ້າ ສູນຂອງພວກເຮົາໄດ້ຮັບການສ້າງຕັ້ງຂຶ້ນໃນປີ 2010 ເນາະ. ເຈົ້າ ໂດຍແມ່ນໃນປີ 2010 ນັ້ນແມ່ນຍັງແມ່ນການຄຸ້ມຄອງຂອງກະຊວງສຶກສາທິການ ແລະ ກິລາເນາະ. ຕໍ່ມາເພິ່ນໄດ້ມອບໃຫ້ພະແນກສຶກສານະຄອນຫຼວງເນາະ ເປັນຜູ້ຄຸ້ມຄອງເນາະ. ເວົ້າເລື່ອງແຮງບັນດານໃຈໃນການສ້າງສູນຝຶກອົບຮົມພາສາອັງກິດແຫ່ງນີ້ ເກີດຂຶ້ນຍ້ອນຫຍັງ? ຄືທັງທີ່ພວກເຮົາຮູ້ວ່າເນາະ ພາສາອັງກິດເປັນພາສາໜຶ່ງທີ່ມີຄວາມສຳຄັນໃນການສື່ສານກັບໂລກພາຍນອກເນາະ ແລະ ເຮົາເຫັນຊຸມຊົນຂອງພວກເຮົານີ້ເນາະ ຍັງມີຫຼາຍຄອບຄົວເນຍ ທີ່ຍັງບໍ່ໄດ້ເຂົ້າເຖິງພາສາອັງກິດເນາະ. ສະນັ້ນພວກເຮົາຈຶ່ງວ່າເຮັດຈັ່ງໃດອັນລູກຫຼານພວກເຮົາ ໂດຍສະເພາະຜູ້ທີ່ມາຈາກຄອບຄົວທີ່ມີລາຍຮັບຕ່ຳນັ້ນເນາະ ເຈົ້າ ຈະສາມາດເຂົ້າຫາພາສາອັງກິດທີ່ມີຄຸນນະພາບເນາະ. ສະນັ້ນອັນນີ້ແມ່ນແຮງບັນດົນບັນດານໃຈໃຫ້ພວກເຮົາວ່າ ອັນຢາກໃຫ້ໂອກາດເຂົາເຈົ້ານະເນາະ. ເຈົ້າ ກໍຄືວ່າຢາກຊ່ວຍພັດທະນາການສຶກສາໃຫ້ແກ່ຜູ້ທີ່ມີລາຍຮັບຕ່ຳຊີ້ເນາະ. ເຈົ້າ ເຈົ້າ ເຈົ້າ. ເຈົ້າ ອາຈານ ແລ້ວສູນການສຶກສາຂອງພວກເຮົານີ້ ນອກຈາກນັ້ນຫັ້ນ ກໍຍັງໄດ້ມີນະໂຍບາຍພິເສດອີກເນາະ. ອັນນີ້ເຮົາຈະເວົ້າກັນໃນໄລຍະຕໍ່ໄປອີກເນາະ. ເຈົ້າ ພວກເຮົາໄດ້ມີການເປີດການຮຽນການສອນຄືແນວໃດແດ່? ເຈົ້າ ສູນຂອງພວກເຮົານີ້ເນາະ ແມ່ນເນັ້ນໃສ່ການສອນຕອນແລງເນາະ. ເຈົ້າ ເລີ່ມແຕ່ 5 ໂມງເຄິ່ງຫາ 7 ໂມງເນາະ. ເຈົ້າ ແລ້ວນັກຮຽນທີ່ເຮົາເປີດຮັບສະໝັກນີ້ ມີອາຍຸຕັ້ງແຕ່ປີໃດຫາປີໃດແດ່? ເຈົ້າ ເຮົາຮັບນັກຮຽນແຕ່ອາຍຸ 6 ປີຂຶ້ນໄປເນາະ ຫາອັນ 22 23 ປີ. ແມ່ນອີກຈຸດໜຶ່ງນະ ເປັນຫຍັງເຮົາຈຶ່ງເອົານັກຮຽນ 6 ປີເນາະ? ເພາະວ່າໃນເກນອາຍຸນີ້ເຂົາເຈົ້າຊິພັດທະນາໄວຫຼາຍກ່ອນເນາະ. ພວກເຮົາຈຶ່ງເອົາ 6 ປີຂຶ້ນໄປ. ເຈົ້າ ຫຼັກສູດການຮຽນການສອນຂອງສູນເຮົາເດ ມີອັນໃດທີ່ພິເສດແດ່ເຈົ້າ? ເຮົາເອົາຫຼັກສູດຂອງມະຫາວິທະຍາໄລ Oxford ເນາະ ຂອງປະເທດອັງກິດມາສອນເນາະ ແລະ ໃນຫ້ອງພວກເຮົານີ້ຊິມີຄອມພິວເຕີເນາະ ເອີ້ນວ່າມີສຽງຂອງຕ່າງປະເທດຊ່ວຍເນາະ. ຫຼັກສູດໂຕນີ້ແມ່ນຈະມີທຸກການສອນຈະມີໄດ້ຟັງສຽງຂອງເຈົ້າຂອງພາສາເນາະ. ເຈົ້າ. ນອກຈາກນັ້ນກະສູນພວກເຮົາກໍຍັງມີການແຂ່ງຂັນເວົ້າພາສາອັງກິດເນາະ ປະຈຳປີເນາະ ແຂ່ງຂັນສິລະປະວັດທະນະທຳເນາະ. ເຈົ້າ. ນັກຮຽນແມ່ນມາຮຽນຄອມພິວເຕີແມ່ນຟຣີເນາະ. ເຈົ້າ. ປັດຈຸບັນນີ້ມີນັກຮຽນຫຼາຍປານໃດແລ້ວເຈົ້າ? ມີນັກຮຽນທັງໝົດນີ້ 103 ຄົນເນາະ. ໂອ້. ເຈົ້າ ທັງໝົດ. ເຈົ້າ. ມີຫ້ອງໃດຫາຫ້ອງໃດແດ່ດຽວນີ້? ມີແຕ່ ເພິ່ນວ່າເລີ່ມຕົ້ນຕັ້ງແຕ່ ABCD ເນາະ ເລີ່ມຕົ້ນພື້ນຖານຈົນຮອດຂັ້ນປະຖົມເນາະ. ເຈົ້າ. ເພາະວ່າຫຼັກສູດອັນໂຕນີ້ມັນຈະມີຫົກຫົວເນາະ. ສະນັ້ນຫົວໜຶ່ງເຮົາຊິຮຽນຢູ່ສອງເທີມ ຫຼືວ່າ 6 ເດືອນ. ໂດຍສະເພາະແມ່ນຫຼັກສູດຂອງອັນ Oxford ນີ້ເນາະ ຂອງປະເທດອັງກິດນີ້ ມັນມີແຕກຕ່າງຫຼາຍເນາະ. ມັນຈະນຳໃຊ້ອັນຮູບພາບເນາະ ນຳໃຊ້ເກມ ມີເພງເນາະ. ເຈົ້າ. ດັ່ງທີ່ເຮົາໄດ້ເວົ້າໄປແລ້ວເນາະ ວ່າສູນຝຶກອົບຮົມພາສາອັງກິດແຫ່ງນີ້ ມີອີ່ຫຍັງທີ່ພິເສດທີ່ທ່ານຜູ້ຊົມເອງກໍຢາກຈະຮູ້ເນາະ ນັ້ນກໍຄືນະໂຍບາຍຕໍ່ນັກຮຽນທີ່ຕໍ່ກັບຄອບຄົວທີ່ມີລາຍຮັບຕ່ຳ ທາງສູນຝຶກອົບຮົມພາສາອັງກິດແຫ່ງນີ້ ເພິ່ນຈະມີນະໂຍບາຍພິເສດໃຫ້ ເຊິ່ງລາຍລະອຽດເນາະ ຈະໃຫ້ທ່ານເວົ້າໃຫ້ທ່ານຜູ້ຊົມໄດ້ຮັບຟັງອີກເທື່ອໜຶ່ງເຈົ້າ. ເຈົ້າ. ສຳລັບອັນຄອບຄົວທີ່ມີລາຍຮັບຕ່ຳເນາະ ພວກເຮົາຈະໃຫ້ອັນເຂົາເຈົ້າຫັ້ນໄປຜ່ານບ້ານເນາະ ວ່າ ເຈົ້າ ບ້ານນີ້ຢັ້ງຢືນໃຫ້ວ່າເປັນຄອບຄົວທີ່ມີລາຍຮັບຕ່ຳເນາະ ຫຼືວ່າຫຍຸ້ງຍາກທາງດ້ານເສດຖະກິດເນາະ. ສູນເຮົາໃຫ້ຈະຮຽນຟຣີເນາະ ແລ້ວລູກຫຼານພະນັກງານຄູອາຈານ ເຮົາຈະໃຫ້ຟຣີ 50 ເປີເຊັນເນາະ. ເຈົ້າອາຈານ, ພວກເຮົາໄດ້ມີການວັດ ຫຼືວ່າປະເມີນຜົນຕີລາຄາຄວາມຮູ້ຄວາມສາມາດຂອງນັກຮຽນຄືແນວໃດແດ່? ຕໍ່ກັບການຮ່ຳຮຽນພາສາອັງກິດ? ເຈົ້າເນາະ ການຕີເລຂາພວກເຮົານີ້ຊິມີສາມຈຸດເນາະ. ເຈົ້າ. ຈຸດທີໜຶ່ງແມ່ນເຮົາສອບເສັງເນາະ ຕາມມັນຢູ່ໃນປຶ້ມຫຼັກສູດໂຕນີ້ເນາະ ມັນຈະມີຄຳຖາມສອບເສັງມາໃຫ້ເລີຍເນາະ ອັນ midterm ກັບ final term ອັນນີ້ໝາຍຄວາມວ່າຫຼັກສູດໂຕນີ້ຊິເປັນຜູ້ກຳນົດມາເລີຍເນາະ. ອັນທີສອງແມ່ນເຮົາສາມາດຕິດຕາມຄະແນນນຳພໍ່ແມ່ເຂົາເຈົ້າເນາະ. ຄືນັກຮຽນບາງຄົນນີ້ ສອບເສັງຢູ່ໂຮງຮຽນອັນພາກປົກກະຕິຫັ້ນນະເນາະ ແມ່ນ ເຈົ້າ ພາສາອັງກິດເຂົາເຈົ້າແມ່ນໄດ້ແຕ່ 2 3 4 5 ເນາະ. ຫຼັງຈາກນັ້ນລູກເຂົາເຈົ້າມາຮຽນແລ້ວເນາະ ແລະ ປະມານສອງສາມເທີມ ເຂົາເຈົ້າເຫັນວ່າລູກເຂົາເຈົ້າມີຄວາມພັດທະນາຂຶ້ນ ໄດ້ຄະແນນ 8 9 10 ທີ່ທາງຜູ້ປົກຄອງໄດ້ມາລາຍງານເນາະ. ເຈົ້າ. ເນາະ ແລ້ວກະອີກຈຸດສຸດທ້າຍກໍແມ່ນພວກເຮົາປະເມີນຕົວຈິງເລີຍເນາະ. ເອີ້ນວ່າເອົາໄປຂຶ້ນໄປເວທີເນາະ ແນະນຳຕົວເອງພາສາອັງກິດເນາະ ແລ້ວກະຮ້ອງເພງເປັນພາສາອັງກິດ ແລ້ວກະແຂ່ງຂັນກັນເວົ້າພາສາອັງກິດ ແລ້ວເຮົາກໍຟັງ ເອົາກຳມະການມາຟັງວ່າມັນໄປໄດ້ແນວໃດ ຈາກຈຸດເລີ່ມຕົ້ນກັບຈຸດປັດຈຸບັນ. ເຈົ້າ ແລະ ເພື່ອເປັນການຢັ້ງຢືນເນາະວ່າສູນການສຶກສາແຫ່ງນີ້ໄດ້ສ້າງຄວາມຝັນໃຫ້ແກ່ນັກຮຽນທີ່ມາຮຽນຢູ່ໂຮງຮຽນແຫ່ງນີ້ໄດ້ກາຍເປັນຈິງນັ້ນ ແລະ ທ່ານນາງ ອະລຸນີ ເພົາກອນ ກໍເປັນອີກຜູ້ໜຶ່ງທີ່ເຄີຍເປັນນັກຮຽນຢູ່ທີ່ສູນການສຶກສາແຫ່ງນີ້ ເຊິ່ງວ່າປັດຈຸບັນນີ້ເພິ່ນກໍສາມາດປະສົບຜົນສຳເລັດໃນການປະກອບອາຊີບມາໄດ້ໃນລະດັບໜຶ່ງແລ້ວ. ເຈົ້າ ຢາກຖາມເຖິງຊີວິດໃນການຮຽນຢູ່ໃນສູນແຫ່ງນີ້ຫັ້ນເປັນຄືແນວໃດ? ຕອນນັ້ນຮູ້ຈັກສູນແຫ່ງນີ້ໄດ້ຄືແນວໃດເຈົ້າ? ອໍ ຕອນ ກໍຄືທີ່ຈິງແລ້ວເນາະ ບ້ານເຮືອນຂອງນ້ອງກໍຄືບໍ່ຫ່າງໄກຈາກສູນນີ້ເນາະ. ຄືຕອນນັ້ນນ້ອງຮຽນຢູ່ຊັ້ນ ມ.ປາຍ. ເຈົ້າ. ໂດຍ ຄືຫຼັງຈາກທີ່ນ້ອງເລີກໂຮງຮຽນເນາະ ກໍຄືຂີ່ລົດກາຍ ຕອນນັ້ນກໍຍັງບໍ່ທັນມີຄວາມຮູ້ດ້ານພາສາອັງກິດວ່າຊັ້ນຊະ. ໂດຍ ຂີ່ລົດກາຍມາກໍເລີຍວ່າເຫັນວ່າ ໂອ້ ໂຮງຮຽນນີ້ເພິ່ນຕັ້ງສູນສອນພາສາອັງກິດເນາະ ນ້ອງກໍເລີຍມີຄວາມສົນໃຈວ່າຢາກຮຽນ. ກໍເລີຍກັບໄປທາງບ້ານຖາມພໍ່ແມ່ວ່າ ຢາກໄປຮຽນຢູ່ທີ່ນັ້ນ ພໍ່ແມ່ຈະອະນຸຍາດບໍ່? ເຈົ້າ. ແລ້ວພໍ່ແມ່ກໍເລີຍວ່າ ໂອເຄເນາະ ໃຫ້ນ້ອງມາຮຽນຢູ່ທີ່ນີ້. ຮຽນຢູ່ນີ້ຈັກປີ? ນ້ອງຈົບຢູ່ນີ້ແມ່ນຈົບປີ 2016. ກໍຄືຮຽນເລີ່ມແຕ່ປີ 2011 ປີ 2 ໂດຍ ປີ 2011 ຫາປີ 2016. ຕອນນັ້ນນ້ອງຮຽນຕໍ່ວິຊາຊີບແລ້ວບໍ່? ຕອນນັ້ນນ້ອງຮຽນ ປີ 2011 ແມ່ນນ້ອງເລີ່ມຮຽນຢູ່ ມ.6 ແລ້ວນ້ອງໄປຮຽນວິຊາຊີບເນາະ ກໍຄືນ້ອງຮຽນການທະນາຄານ ນ້ອງກໍຍັງສືບຕໍ່ຮຽນຢູ່ທີ່ນີ້. ໂດຍ ການພັດທະນາການຮຽນພາສາອັງກິດຂອງຕົນເອງເປັນແນວໃດໃນຕອນນັ້ນ? ຮູ້ສຶກວ່າພັດທະນາຫຼາຍເນາະ ກໍຄືກ່ອນທີ່ຈະມາຮຽນຢູ່ນີ້ ກໍຄືເຮົາເຫັນໝູ່ລົມກັນເປັນພາສາອັງກິດຢູ່ເນາະ ຄືຕອນນັ້ນຄວາມຮູ້ສຶກເຮົາ ເຮົາບໍ່ເຂົ້າໃຈຫຍັງເລີຍວ່າຊີ້ຊະ. ໂດຍ ຫຼັງຈາກທີ່ມັນໄດ້ມາຮຽນຢູ່ນີ້ ກໍຮູ້ສຶກວ່າເຮົາກໍມີການພັດທະນາຕົນເອງຂຶ້ນຊີ້ນະ ເພາະວ່າເຮົາໄດ້ຝຶກການຟັງເນາະ ການເວົ້າ ການຂຽນ. ໂດຍ ແລ້ວບັດນີ້ເຮົາໄປເຫັນ ເຮົາກໍອ່ານໄດ້. ເຈົ້າ. ແລ້ວຫຼັງຈາກຈົບການຝຶກອົບຮົມຢູ່ສູນການສຶກສາແຫ່ງນີ້ແລ້ວ ຄວາມຮູ້ດ້ານພາສາອັງກິດສາມາດຊ່ວຍໃຫ້ເຮົາໄດ້ໄປສະໝັກເຮັດວຽກຄືແນວໃດ? ຕົວນີ້ຊ່ວຍໄດ້ຫຼາຍເນາະ. ເຈົ້າ. ກໍຄືນ້ອງ ປັດຈຸບັນນ້ອງເຮັດຢູ່ທະນາຄານລາວຝຣັ່ງເນາະ. ເຈົ້າ. ແນ່ນອນວ່າເວລານ້ອງໄປສະໝັກວຽກ ເພິ່ນບໍ່ພຽງແຕ່ເພິ່ນຈະຖາມເປັນພາສາອັງກິດຢ່າງດຽວ ກໍຄືສຳພາດເປັນພາສາລາວພຽງຢ່າງດຽວ. ເພິ່ນຍັງສຳພາດເປັນພາສາອັງກິດອີກພ້ອມເນາະ. ແລ້ວປະທັບໃຈອີ່ຫຍັງເປັນພິເສດຕໍ່ກັບສູນຝຶກອົບຮົມພາສາອັງກິດແຫ່ງນີ້? ແນ່ນອນເນາະ ເພາະວ່າສູນຝຶກອົບຮົມແຫ່ງນີ້ກະເຮັດໃຫ້ນ້ອງໄດ້ມີໂອກາດຫຼາຍຢ່າງ. ຫຼັກໆຄືນ້ອງມີໂອກາດໄດ້ໄປແລກປ່ຽນວັດທະນະທຳຢູ່ປະເທດຍີ່ປຸ່ນໃນປີ 2014. ເຈົ້າ. ຖາມເຖິງຄວາມຮູ້ສຶກຂອງອາຈານ ຮູ້ສຶກແນວໃດເວລາທີ່ເຫັນນັກຮຽນປະສົບຜົນສຳເລັດແບບນີ້? ເຈົ້າ. ຂ້າພະເຈົ້າໃນນາມຕາງໜ້າໃຫ້ ຫຼືວ່າຜູ້ຊ່ວຍຜູ້ອຳນວຍການເນາະ ແລ້ວກະເປັນອາຈານສອນເນາະ ບາງຄັ້ງກໍຮູ້ສຶກພາກພູມໃຈ ແລ້ວກະດີໃຈທີ່ເຫັນລູກສິດລູກຫາເນາະ ປະສົບຜົນສຳເລັດໃນຊີວິດ. ກໍຄືທ່ານນາງອະລຸນນີເພິ່ນເວົ້າເມື່ອກີ້ນີ້ເນາະ ຖ້າເພິ່ນບໍ່ໄດ້ພາສາອັງກິດນີ້ ເພິ່ນຄືຊິບໍ່ໄດ້ມີໂອກາດໄປຍີ່ປຸ່ນແລກປ່ຽນທຶນ Genesis ເນາະ. ເຈົ້າ. ແລ້ວເພິ່ນອາດຈະບໍ່ມີໂອກາດໄປເຮັດວຽກຢູ່ທະນາຄານລາວຝຣັ່ງໄດ້ເນາະ. ອັນນີ້ແມ່ນຈຸດທີ່ປະທັບໃຈ ເຫັນເຂົາເຈົ້າມີວຽກເຮັດງານທຳເນາະ ກໍມີລາຍຮັບ ແລ້ວກໍສາມາດລ້ຽງຄອບຄົວພໍ່ແມ່ເຂົາເຈົ້າ. ອັນນີ້ທາງໃນນາມຕາງໜ້າໃຫ້ຜູ້ອຳນວຍການຖືວ່າພູມໃຈຫຼາຍທີ່ສຸດ. ເຈົ້າ. ແລະ ໃນນາມທີ່ວ່າຕົນເອງເປັນນັກຮຽນທີ່ຖືວ່າປະສົບຜົນສຳເລັດໃນລະດັບໜຶ່ງແລ້ວ ຢາກຝາກຫຍັງເຖິງລຸ້ນນ້ອງທີ່ກຳລັງສຶກສາ ທີ່ກຳລັງຮຽນຢູ່ໃນສູນຝຶກອົບຮົມພາສາອັງກິດ Compassion ແຫ່ງນີ້? ເຈົ້າ. ໂດຍ ກໍຢາກຝາກເຖິງນ້ອງໆທຸກຄົນເນາະ ທີ່ກຳລັງຮ ຮຽນຢູ່ທີ່ນີ້ເນາະ ກໍຢາກໃຫ້ເຂົາເຈົ້າມີຄວາມຕັ້ງໃຈເນາະ ອົດທົນ ພະຍາຍາມຮຽນພາສາອັງກິດໃຫ້ເກັ່ງ ແລະ ເພາະວ່າປັດຈຸບັນພາສາອັງກິດແມ່ນມີຄວາມສຳຄັນຫຼາຍເນາະ ເຊິ່ງເຮົານຳໃຊ້ເຂົ້າໃນການສື່ສານ ທັງການເຮັດວຽກເນາະ. ເຈົ້າ ອາຈານ ໃນນາມຕາງໜ້າຂອງສູນຝຶກອົບຮົມພາສາອັງກິດ Compassion ອາຈານຄິດວ່າຄວາມສຳຄັນຂອງພາສາອັງກິດໃນຍຸກປັດຈຸບັນນີ້ມີຄວາມສຳຄັນຄືແນວໃດເຈົ້າ? ກ່ອນອັນອື່ນໝົດນະ ຂ້າພະເຈົ້າຂໍເນັ້ນບາງຈຸດເນາະ ທີ່ສຳຄັນເນາະ. ຖ້າວ່າເຮົາບໍ່ໄດ້ພາສາອັງກິດເນາະ ການໄປສະໝັກວຽກໃນປັດຈຸບັນນີ້ແມ່ນຫຍຸ້ງຍາກຫຼາຍເນາະ. ເຈົ້າ. ທັງໆທີ່ໄປເປັນບອຍເສີບເນາະ ເຂົາເຈົ້າກໍຖາມວ່າໄດ້ພາສາອັງກິດບໍ່. ສະນັ້ນເຮົາຊິໄປເຮັດວຽກຢູ່ຫ້ອງລາຫ້ອງການເນາະ ຫຼືຊິພົວພັນກັບໂລກພາຍນອກນະ ພາສາອັງກິດຍິ່ງມີຄວາມຈຳເປັນຫຼາຍທີ່ສຸດເນາະ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າໃຫ້ຜູ້ອຳນວຍການນີ້ເນາະ ຢາກຮຽກຮ້ອງໃຫ້ຜູ້ຊົມເນາະ ກໍໂດຍສະເພາະພໍ່ແມ່ນັກຮຽນເນາະ ຜູ້ທີ່ບໍ່ທັນໄດ້ສົ່ງລູກຕົວເອງ ເຈົ້າ ເຂົ້າມາຮຽນພາສາອັງກິດເນາະ ກໍແມ່ນຢາກຮຽກຮ້ອງໃຫ້ພໍ່ແມ່ຜູ້ປົກຄອງຫັ້ນເນາະ ຊຸກຍູ້ລູກຫຼານຂອງຕົວເອງເນາະ ເຂົ້າມາຮ່ຳຮຽນ ສ້າງພື້ນຖານພາສາອັງກິດໃຫ້ເຂົາເຈົ້າເນາະ. ຖ້າເຂົາເຈົ້າມີພື້ນຖານດີແລ້ວ ຕໍ່ໄປຈະບໍ່ມີບັນຫາເນາະ. ແລະ ສຳລັບທ່ານຜູ້ຊົມທ່ານໃດເນາະ ທີ່ສົນໃຈຢາກຈະສົ່ງລູກຫຼານເຂົ້າມາຝຶກອົບຮົມພາສາອັງກິດຢູ່ໃນສູນຝຶກອົບຮົມພາສາອັງກິດ Compassion ແຫ່ງນີ້ເນາະ ກໍສາມາດຕິດຕໍ່ມາໄດ້ຕາມເບີໂທທີ່ຂຶ້ນຢູ່ໜ້າຈໍຂອງພວກເຮົາໃນຕອນນີ້ໄດ້ເລີຍ ຫຼືວ່າຈະມາສອບຖາມຕາມສະຖານທີ່ຕົວຈິງເລີຍກໍໄດ້ເນາະ. ເຈົ້າ ແລະ ທ້າຍນີ້ກໍຕ້ອງຂໍຂອບໃຈນຳທ່ານ ຫົມພັນ ແກ້ວອຸ່ນຄຳ ຜູ້ຊ່ວຍຜູ້ອຳນວຍການສູນຝຶກອົບຮົມພາສາອັງກິດ Compassion ແລະ ທ່ານນາງ ອາລຸນນີ ເພົາກອນ ອະດີດນັກຮຽນສູນຝຶກອົບຮົມພາສາອັງກິດ Compassion ແຫ່ງນີ້ ທີ່ເພິ່ນໄດ້ມາຮ່ວມໄຂຂ້ອງໃຈກັບລາຍການຂອງພວກເຮົາ. ເຈົ້າ ຂໍຂອບໃຈຫຼາຍໆ ອາຈານ. ຂອບໃຈ. ຂໍຂອບໃຈ. ເຈົ້າ ທ່ານຜູ້ຊົມ ຢ່າຟ້າວປ່ຽນຊ່ອງໄປໃສເດີ ເພາະວ່າທາງລາຍການຂອງພວກເຮົາຍັງມີອີກໄລຍະໜຶ່ງ ນັ້ນກໍຄືໄລຍະກິລາສາທິດ. ສຳລັບອາທິດນີ້ ພວກເຮົາຈະພາທ່ານຜູ້ຊົມໄປສາທິດກິລາປະເພດໃດ ແລະ ຈະມີເທັກນິກວິທີການຫຼິ້ນທີ່ຖືກຕ້ອງຄືແນວໃດນັ້ນ ແລ້ວເຮົາຄ່ອຍມາພົບກັນໃນໄລຍະຕໍ່ໄປ.